ວັດດີທຸກຄົນ, ມື້ນີ້ນັ້ນຂ້ອຍຈະພາທຸກຄົນນັ້ນມາຍ່າງໄປຕະຫຼາດນຳຂ້ອຍເນາະ. ໂດຍຂ້ອຍມີເງິນຢູ່ 20 ບາດ, ແຕ່ວ່າຈະເອົາເງິນໃນໂທລະສັບນີ້ເນາະ ໄປຈ່າຍຕາມທາງເນາະ. ດຽວຂ້ອຍຈະຖ່າຍວິວໃຫ້ເບິ່ງເດີ ວ່າມັນມີບ່ອນໃດທີ່ແບບເປັນຕາທ່ຽວຕາຊົມແດ່. ໄປ ລຸຍ! ຕອນນີ້ນັ້ນຂ້ອຍກຳລັງນັ່ງເຮືອເນາະ ໃນເກາະເກັດ. ເດີມທີເກາະນີ້ບໍ່ແມ່ນເກາະທີ່ເກີດຂຶ້ນຕາມທຳມະຊາດ, ແຕ່ເປັນເກາະທີ່ເກີດຈາກສະໄໝກຸງສີອະຍຸດທະຍາໄດ້ມີການຂຸດຄອງລັດແມ່ນ້ຳເຈົ້າພະຍາ ເພື່ອທີ່ຈະລົດໄລຍະທາງເດີນເຮືອ. ຫຼັງຈາກນັ້ນເນາະ ກະແສນ້ຳກໍໄດ້ຄ່ອຍໆກັດເຊາະຕະລິ່ງ ຈົນພື້ນທີ່ແຫ່ງນີ້ແຍກໂຕອອກມາ ກາຍເປັນເກາະກາງແມ່ນ້ຳ ຢ່າງທີ່ເຮົາເຫັນກັນໃນທຸກມື້ນີ້. ຖ້າມອງຈາກມຸມນີ້ກະ ຮ້ານທີ່ຂ້ອຍທຳງານກະຢູ່ພຸ້ນນະ ຢູ່ບ່ອນພຸ້ນແຫຼະ ສຸດພຸ້ນແຫຼະ ໄກ. ທຸກມື້ນີ້ນັ້ນມີນັກທ່ອງທ່ຽວມາທ່ຽວຫຼາຍແຕ່ລະມື້, ມາຍ່າງຫຼິ້ນ, ມາຖ່າຍຮູບ, ມາຊື້ຂອງຝາກ, ແລ້ວກະມາສຳຜັດບັນຍາກາດບ້ານໆ ແບບຕິດລິມນ້ຳແມ່ນ້ຳເຈົ້າພະຍາ. ບອກເລີຍວ່າຖ້າໃຜໄດ້ມາແລ້ວບໍ່ຜິດຫວັງຢ່າງແນ່ນອນ. ເກາະເກັດ ປາກເກັດ ນົນທະບູລີ. ໂອເຄ ອັນນີ້ຄືສະພານພະລາມ 4 ທຸກຄົນ ຢູ່ເກາະເກັດ ບໍ່ແມ່ນເກາະເກັດເນາະ ນົນທະບູລີ ປາກເກັດ ສວຍງາມ. ໂອ້ ທຸກຄົນ ໂຄດເມື່ອຍເລີຍ ຍ່າງມາ 2-3 ຫຼັກເລີຍ ຍັງບໍ່ຮອດຕະຫຼາດຢູ່. ໂອ້ຍ ໄປລຸຍຕໍ່ທຸກຄົນ. ນີ້ແມ່ນເຈດີເອງ ເປັນເຈດີເກົ່າແກ່ຂອງເກາະເກັດ. ເດີມທີເຈດີເອງນີ້ມັນກະຕັ້ງຊື່ຕົງ, ແຕ່ເປັນຍ້ອນນ້ຳເຈົ້າພະຍາຄ່ອຍໆເຊາະຕະລິ່ມມາຫຼາຍປີ. ແຕ່ຕອນນີ້ເພິ່ນສ້ອມໄວ້ແຂງແຮງແລ້ວ, ໃຜມາທ່ຽວເກາະເກັດກະນັ່ງເຮືອຂ້າມມາຈາກວັດສະໜາມເໜືອ, ພໍລົງເຮືອກະຊິເຫັນເຈດີເອງຢູ່ໜ້າມຸມເກາະເລີຍ. ຂໍນັ່ງໜ້ອຍໜຶ່ງເນາະ ເພາະວ່າຍ່າງມາໄກແລ້ວ, ບໍ່ຮູ້ວ່າອັນນີ້ເຂົາໃຫ້ນັ່ງຫຼືບໍ່ເນາະ, ໜ້າຈະນັ່ງໄດ້ເນາະ. ຕະຫຼາດກະຍັງບໍ່ຮອດເນາະ, ຝົນກະກຳລັງຊິຕົກ ຄືຂ້ອຍໄດ້ເວົ້າມາຫັ້ນແຫຼະ. ມີບາດໃຫຍ່ ແລ້ວກະມີເຈດີເອງທຸກຄົນ. ໂອ້ ສວຍງາມ. ຫຼາຍຄົນທີ່ມາໄຫວ້ທາດແຫ່ງນີ້ກະຊິຂໍພອນເລື່ອງໂຊກລາບ, ການງານ, ສຸຂະພາບ, ແລ້ວກະຂໍໃຫ້ຄອບຄົວຢູ່ດີມີແຮງ. ເຊື່ອກັນວ່າຖ້າຕັ້ງໃຈໄຫວ້, ຕັ້ງໃຈຂໍພອນດ້ວຍໃຈແທ້ໆ ກະຈະເຮັດໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ, ເລີຍມີຄົນມາກາບມາໄຫວ້ກັນບໍ່ຂາດເລີຍ. ອັນນີ້ບໍ່ຮູ້ວ່າເຂົາອ່ານຈັ່ງໃດເນາະ, ຂ້ອຍອ່ານບໍ່ເປັນ, ເປັນແຕ່ພາສາໄທເນາະ, ພາສາໄທນີ້ອ່ານເປັນຢູ່. ບັນຍາກາດຖືວ່າສວຍງາມແຮງເລີຍ. ວ້າວ ແຕ່ທຸກຄົນ ທີ່ຈິງນັ້ນທາງໄປຕະຫຼາດກັບທາງອັນນີ້ມັນຄືທາງດຽວກັນທຸກຄົນ. ຂ້ອຍກະເລີຍສາມາດແບບວ່າຖ່າຍໃຫ້ເພື່ອນໆເບິ່ງໄດ້ ທຸກຄົນເບິ່ງໄດ້ເນາະ. ຄືເຂົ້າກະຍັງບໍ່ກິນເລີຍມື້ນີ້ນະ, ເວລາປະມານຈັກໂມງແລ້ວວະ? 1 ໂມງກວ່າໆ ເກືອບ 2 ໂມງແລ້ວ ຍັງບໍ່ທັນໄດ້ກິນເຂົ້າເຊົ້າຢູ່. ຕອນທີ່ຂ້ອຍຖ່າຍຄລິບນີ້ນັ້ນ ຂ້ອຍຍັງບໍ່ໄດ້ກິນເຂົ້າເຊົ້າເລີຍ. ຕອນນີ້ກໍ 2 ໂມງແລ້ວ ຍັງຕ້ອງນັ່ງເຮືອຂ້າມໄປຊື້ຂອງທີ່ຢູ່ໃນຕະຫຼາດ, ບໍ່ໄດ້ຢູ່ໃນເກາະເກັດ. ໂອເຄ ນີ້ກະທາງຂຶ້ນໄປບ່ອນຊື້ເຮືອເນາະ, ເຮືອໜ້າຈະອອກໄປແລ້ວ. ຂໍຝາກໄດ້ໄໝຄັບ? ໃຊ່ໄໝຄັບ? ໂອເຄທຸກຄົນ ເຮົາຈ່າຍແລ້ວ. ຕ້ອງຟ້າວລົງໄປແລ້ວ. ອັນນີ້ກະເປັນວິດີໂອທີ່ຂ້ອຍໄດ້ເປີດຕອນຕົ້ນຄລິບໃຫ້ທຸກຄົນເບິ່ງເນາະ, ເປັນຕອນທີ່ຂ້ອຍນັ້ນກຳລັງຈະນັ່ງເຮືອຂ້າມຟາກໄປຕະຫຼາດເນາະ ເພື່ອທີ່ຈະຂ້າມໄປຊື້ຂອງ. ເພາະວ່າບ່ອນທີ່ຂ້ອຍຢູ່ນັ້ນ ຕາມທີ່ຕົ້ນຄລິບຂ້ອຍໄດ້ບອກວ່າມັນເປັນເກາະເນາະ, ມັນບໍ່ມີຕະຫຼາດ, ມັນມີແຕ່ຮ້ານຂາຍແບບຂາຍນ້ອຍໆ ຂາຍນ້ຳຂາຍອີ່ຫຍັງທົ່ວໄປມີເນາະ, ຮ້ານອາຫານກະມີ ແຕ່ວ່າເປັນຕະຫຼາດຂາຍຂອງນັ້ນບໍ່ມີເນາະ, ຕ້ອງໄດ້ນັ່ງເຮືອຂ້າມຟາກ ຕາມທີ່ຂ້ອຍນັ່ງນີ້ແຫຼະ ຂ້າມໄປຊື້ອີກຝັ່ງໜຶ່ງເຖິງຈະໄດ້ກິນເນາະ. ເລີ່ມຈະຖືບໍ່ໄຫວແລ້ວທຸກຄົນ ມັນຫຼາຍແຮງເລີຍ. ນີ້ຫາກະເບິດໄປເທົ່າໃດວະ? ຫາກະເບິດໄປ ຊື້ຜັກ 60 ບາດ ແລ້ວກະຊື້ຊີ້ນ 70 ບາດ ປະມານ 130 ບາດເນາະ. ຫາກະເບິດໄປ 100 ກະໄດ້ຫຼາຍເຕີບເນາະທຸກຄົນເນາະ. ດຽວວ່າຊິໄປຫາຊື້ຕື່ມອີກຈັກໜ້ອຍໜຶ່ງເນາະ ບໍ່ຮູ້ວ່າຊິໄດ້ຫຍັງແດ່ບໍ່. ຫຼັງຈາກທີ່ຂ້ອຍໄປຊື້ຂອງຢູ່ຕະຫຼາດແລ້ວນັ້ນ ຂ້ອຍກະໄດ້ກັບຄືນມາເນາະ ກະໄດ້ຫຼາຍແນວເຕີບ ໄດ້ທັງໝາກແຕງ ແລະກະໝາກຫຸ່ງ ຜັກ ແລະກະຊີ້ນ ແລະກະເຂົ້າໜຽວທີ່ເຂົາໜຶ້ງແລ້ວເນາະ ສາມສີ່ຫໍ່ເນາະ. ບາດນີ້ກະບໍ່ໄຫວແຮງເນາະ ເມື່ອຍ ກະເລີຍໄດ້ນັ່ງກິນນ້ຳໜ້ອຍໜຶ່ງ ແລ້ວກະຈະເດີນທາງກັບ ວ່າຈະຈ້າງເຮືອເນາະ ແຕ່ກະເງິນບໍ່ພໍເນາະ ກະເລີຍຕ້ອງຍ່າງກັບຄືເກົ່າເນາະ. ສະຫຼຸບແລ້ວມື້ນີ້ນັ້ນ ຂ້ອຍຍ່າງໄປປະມານ 4, 5, 6 ຫຼັກ. ໂອ້ ຕາຍ.